ສະບາຍດີທຸກຄົນ. ເຮົາຊິພາໄປເລາະຕະຫຼາດກາງຄືນເນາະ. ກະຊິວ່າຕະຫຼາດກາງຄືນກະແມ່ນບໍ່ ຫຼືວ່າເຂດທີ່ວ່າເຂົາເຈົ້າຂາຍຂອງກິນສຸກ ບ່ອນເຂົາເຈົ້າຂາຍຂອງກິນສຸກເນາະພີ່ນ້ອງ. ຢູ່ນີ້ນະ ຢູ່ຂ້າງໆເນາະ ຢູ່ຂ້າງໆ ຫຼືວ່າທາງຫຼັງເດີ່ນສະຕາດນີ້ແຫຼະ ເຂດຂາຍຂອງກິນສຸກ ຫຼືວ່າໃກ້ໆບ່ອນອັນ ຫໍຫຍັງວະ ຄິດບໍ່ອອກເນາະ ບ່ອນໄຟແດງບ່ອນໜຶ່ງ ຈະມີເຂົາເຈົ້າຂາຍຂອງກິນສຸກໃນເຂດນີ້. ອໍ ຄິດອອກແລ້ວ ກອງສິລະປະສູນກາງ ໃກ້ໆໄຟແດງຈຸດນີ້ນະ. ປີ້ງອົວ ປີ້ງຊີ້ນ ປີ້ງນີ້ໄມ້ເທົ່າໃດ? ໄມ້ 15. ປີ້ງຫຍັງ? ຊີ້ນໝູບໍ່? ໝູ ລູກລັດ. ຕົວສຸກກໍມີບໍ່? ຕົວສຸກກໍມີແລ້ວບໍ່? ຄາງຂຽງນີ້ລະ. ເລີນີ້ກໍຄາງຂຽງສາມໂຕ ໄດ້ 50,000 ນີ້ນະ. 15,000. ສຸດແລ້ວນີ້ຂ້ອຍ ຄັນວ່າຂ້ອຍນຳ ຄັນບໍ່ວ່າຂາຍເຄື່ອງ ອີ່ຫຍັງເຮົາກໍວິດຊ້າຍວິດຂວາຕະຫຼອດວ່າ ເຮັດບຸນໄປມື້ໜ້າ. ເລືອກເອົາໃນນີ້ ສຸດແລ້ວນີ້ນະ ຄາງຂຽງສີ່ໂຕເລີຍ 5115 ມັນອອກ 5116. ເອົາຕົວນີ້ເດີ ເອົາອັນໜຶ່ງຄ່ອຍ ດຽວຈັກໜ້ອຍຊິກັບມາເອົາເດີ. ເອີ ປີ້ງສຸກໆເລີຍ. ລອງຊີມເບິ່ງເນາະ ປີ້ງໝູ ຫຍັງກໍ ລູກລັກ ແລ້ວກໍມີປີ້ງຕັບຂາວນຳ. ມື້ນີ້ຄ່ອນຂ້າງງຽບເນາະທຸກຄົນ ເຮົາມານີ້ເວລາ 8 ໂມງ 30 ຖ້າວ່າມາຕອນເວລາ 7 ໂມງ ປ້າ ຄົນເຕັມເລີຍເຂດນີ້ນະ. ມີຮ້ານຂາຍເຄື່ອງແດ່. ອັນນີ້ກໍເປັນໂຮງແຮມແດ່. ມີຫຼາຍເດ້ ຂອງກິນສຸກເຄືອຂາຍ. ອ້າຍຮັກຂ້ອຍກັບລາວເຮັດບູດຢູ່ຫັ້ນເດ້. ຕຳ ເພິ່ນເຮັດຕຳກໍມີ. ຮ້ານນີ້ຈົນຂາຍຊິໝົດລະ. ເຮົາມາຄ່ຳໂພດເນາະ ມາຄ່ຳ ມາຊ້າໂພດ. ຄັນມາຕອນປະມານ 6 ໂມງ ຫຼື 7 ໂມງ ໜ້າຈະພໍດີ. ເຂົາເຈົ້າຂາຍໃກ້ຊິໝົດລະ. ມັນມີຮ້ານໜຶ່ງ ຮ້ານນັ້ນ ເຂົ້າລາດໜ້ານີ້ ເຂົ້າລາດໜ້າເຄີຍຊື້ນີ້ ໝົດລະ ໝົດລະ ເຂົາກໍປິດລະ. ໂອ້ ທາງດ້ານນີ້ມີຕົ້ມໄກ່ ຕົ້ມໄກ່ ລາບ ແກງ. ຕົ້ມໄກ່. ເລາະມາສຸດແລ້ວພີ່ນ້ອງ ສຸດລະ. ອັນນີ້ຮ້ານຂາຍຂອງຫວານເນາະ ຂອງກິນຫຼິ້ນ. ເຈົ້າຂອງກະເປົາ ເລກອອກກໍບໍ່ບອກເຈົ້າຂອງ. ເລກອອກແລ້ວຫວາ? ອອກ 99 ນີ້ເດ້. ອອກກີ້ນີ້ຫວາ? ໂອ້ ນີ້ເດ້ ມັນເຝົ້າເຈົ້າຂອງຢູ່ນີ້ນະ 99. ໂອ້ ເດ້ ເລກປ້າຍລົດເຈົ້ານີ້ເນາະ. ປາດໂທ້ ປ້າ ເລກອອກກີ້ນີ້. ມື້ນີ້ວັນຈັນພີ່ນ້ອງ ເລກອອກ 399 ມັນອອກ 499 ອອກ 499 ປາດໂທ້. ເປັນແມ່ຍິງກະສີ່ເດ້. ບໍ່ໄດ້ຊື້ຈັກໂຕບໍ່? ສອງໂຕກໍບໍ່ໄດ້ຊື້ຫວາ? ເອີ ເຈົ້າພໍດີປິດ ລາວຊົ່ວ. ເອີ ລາວຊົ່ວ. ລົດໄກ່ເຝົ້າເຈົ້າຂອງ ເຈົ້າຂອງ ເອີ ເນາະ ຂ້ອຍບໍ່ໄດ້ຊື້ດົນລະ. ເອີ ທຽນ ເລກກະເປົາລົດ ລົດກະເປົາເລກເດີ ເຈົ້າຂອງ. ເອີ ບໍ່ໄດ້ຊື້ເນາະ ບໍ່ໄດ້ຊື້ກໍບໍ່ຖືກແລ້ວເລກນະ. ເຫັນຢູ່ໃນເຟສວ່າເຫັນ 11 ວ່າຊິຊື້ຢູ່ ຢ່າແລ້ວຊັ້ນ ປ່ຽນໃຈ. ໄປ ປະ ຕອນນີ້ເຮົາຈະກັບໄປເອົາປີ້ງທີ່ວ່າເຮົາສັ່ງໄວ້ ລອງຊີມເບິ່ງຊື່ໆດອກ. ມື້ນີ້ບໍ່ຫິວເຂົ້າປານໃດເນາະ ແລ້ວກະພາເລາະຊົມຊື່ໆ. ກັບໄປເອົາປີ້ງ ປີ້ງລູກລັກ ປີ້ງຕັບອ່ອນເນາະ ນີ້ ມາແລ້ວ ມາແລ້ວ ຮ້ານນີ້ແຫຼະ. ໄດ້ແລ້ວບໍ່? ໄດ້ ເອົາ ຄ່ອຍເອົາໄມ້ດຽວ ດຽວຈ່າຍເງິນ. ບໍ່ຢາກເຂົ້າປານໃດ ກໍເລີຍວ່າຊິຊື້ໄປກິນຫຼິ້ນຊື່ໆ ຍ່າງເລາະເບິ່ງ. ໂອເຄ ໂດຍ ຂອບໃຈ. ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ພາເລາະເບິ່ງໜ້ອຍໜຶ່ງຊື່ໆເນາະ. ເອົາ ຂອບໃຈທຸກທ່ານທີ່ເຂົ້າມາຮັບຊົມ ຢ່າລືມກົດໄລ້ ກົດແຊ ແລ້ວກະກົດຕິດຕາມຊື່ໆກໍໄດ້ເນາະ ກົດໄລ້ ຫຼືວ່າຄອມເມັນຊື່ໆກໍໄດ້ພີ່ນ້ອງ ຈະກົດຕິດຕາມຫຼືບໍ່ກໍແລ້ວແຕ່ເນາະ. ກົດຕິດຕາມກໍດີເດ້ເນາະ ຝາກກົດຕິດຕາມແດ່ເດີ. ຂອບຄຸນຂອບໃຈທຸກໆທ່ານ ແລ້ວພົບກັນໃໝ່.